ແຖວນີ້ກໍໄດ້ນະ ເຮັດເສົານີ້ ໄມ້ໂບະນີ້. ໃຊ້ໄມ້ໂບະ ເດີ ຝັງຫຼັກຢູ່. ເອົາໄວ້ພຽງຫຼັກເຂົາ ແດນ ແດນກໍເລີຍຈະເຮັດໃໝ່. ມັນບໍ່ມີໄມ້ເນາະ ມັນຍາກໄມ້. ເຫັນຜົນແລ້ວໃດ໋. ຮະ? ເຫັນຜົນແລ້ວໃດ໋. ເຫັນຜົນ? ເອີ. ໃນໃສ? ມັນຢາກໄປແລ້ວ. ເອີ. ກິນສົມ ຢາກໄປແລ້ວ. ໄວແທ້ ໄປທາງໃດນີ້ນະ? ຊິໃຫ້ໄປນຳບໍ່ນີ້? ໂອ້ຍ ໄປບໍ່ໄດ້ຕະນີ້. ເອີ ລາວຈະໄປເຂົ້າຫ້ອງນ້ຳແລ້ວ ພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ. ໄປເບິ່ງບ້ານໃໝ່ບ່າວຄຳຫຼ້າກ່ອນພີ່ນ້ອງ. ໄປ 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 ມາ ມາ ພີ່ນ້ອງ ຕາມມາ ມາເບິ່ງນຳກັນບ້ານໃໝ່ບ່າວຄຳຫຼ້າ. ຕາມໄປພີ່ນ້ອງ ໂອ້ ບ້ານໃໝ່ບ່າວຄຳຫຼ້າ ໄປ ໄປເລີຍພີ່ນ້ອງ ຫາເບິ່ງບ້ານໃໝ່ບ່າວຄຳຫຼ້າ. ບ່າວຄຳຫຼ້າຊິຢູ່ໂພນໃດເດ້? ຜູ້ ລາວຢູ່ໂພນກົມກະຖິນ. ປາດໂທ້ ບ່າວຄຳຫຼ້າຢູ່ໂພນນີ້ບໍ່? ຮະ? ຫຍັງອາເອອາເອນະ? ສະບາຍດີບ່າວຄຳຫຼ້າ. ສະບາຍດີ. ໂດຍ ບ່າວຄຳຫຼ້າຢູ່ໂພນ. ຊິເຮັດບ່ອນດັງໄຟບ່ອນນີ້ບໍ່ ບ່າວຄຳຫຼ້າ? ຄິດວ່າໃດ ຟັງເບິ່ງກ່ອນບໍ່? ເອີ ດຳນາໃສ່ກໍໄດ້ ຫຼືວ່າເຈົ້າຊິດຳນາໃສ່ບໍ່? ບໍ່ດຳ ບໍ່ດຳບໍ່? ບ່າວຄຳຫຼ້າບໍ່ຍອມດຳນາຊອກ ໄດ້ທີ່ນອນໃໝ່. ເອີຍ ໂອເຄ ດຽວຂ້ອຍຈົບຄລິບກ່ອນເດີບັດນີ້ເດີ. ເອີ ໂອເຄ ຈັ່ງໃດກໍໄດ້. ສະບາຍດີບ່າວຄຳຫຼ້າ. ໂອ້ ສະບາຍດີ ບ່າວຄຳຫຼ້າ. ນີ້ແຫຼະພີ່ນ້ອງເອີຍເນາະ. ນອນລອງເບິ່ງແລ້ວບໍ່? ລອງ ລອງເບິ່ງແຫຼະ ເປັນແນວໃດ ຄັກຢູ່ບໍ່? ຄັກຢູ່ ໄດ້ຢູ່ເນາະ. ໂດຍ ໄດ້ນອນທີ່ນອນໃໝ່. ຕອນແລງນີ້ຄືມານອນໃນລົດເນາະ. ໄຄກວ່າກັບຢູ່ໃນຫ້າງເຟືອງແລ້ວວະ ໄຄກວ່າຫຼາຍເນາະ ຫຼາຍເທົ່າເລີຍແຫຼະ. ນີ້ແຫຼະພີ່ນ້ອງ ນີ້ຊິເຮັດຫຍັງຕໍ່ບັດນີ້? ຄິດວ່າ ເນາະ ເອີ ຍັງບໍ່ຮູ້ວ່າຊິເຮັດຫຍັງຕໍ່. ໂດຍ ຊິດຳເນີນຫຍັງຕໍ່. ກົກໝາກອັນນີ້ເດ້ຊັ້ນ ຕັດເອົາວ່າໃກ້ໆນີ້ ໄວ້ກິນໝາກມັນບໍ່? ເອີ ກົນຕໍ່ບັດນີ້ ໄຫວບໍ່ກົນຕໍ່ນີ້? ກົນບໍ່ໄດ້ ຍອມເນາະ ມັນໃຫຍ່ຫຼາຍ. ເຜົາ ຢາກນ້ຳ. ໂອ້ ໄປທາງນີ້ກໍໄດ້ບໍ່ ໄປລັດນີ້? ໄດ້ ເອີ ກໍກ່ຽວໄຕ່ຄັນນາໄປພຸ້ນແຫຼະເນາະ. ໂດຍ ຈະໄປກິນນີ້ ຈະໄປນີ້ນີ້ຕິ? ບໍ່ ຂັບລົດໄຖ. ເອີ ຕອນມາໃດ? ຫຶ? ຕອນມາລັດມານີ້? ຕອນມາກໍມາຕາມທາງນີ້. ເອົ້າ ຄືຂ້ອຍເຫັນເຈົ້າຍ່າງມາເດ້. ຍ່າງມານີ້ເຂົ້າຖຽງ. ອໍ ຂ້ອຍຄິດວ່າເຈົ້າພຸ້ນໃດ. ບໍ່. ນີ້ແຫຼະພີ່ນ້ອງເອີຍ ບ່ອນບ່າວຄຳຫຼ້າ ຫາເສົາມາແຕ່ໃສບັດຊິເຮັດຕໍ່ນີ້ ຄິດວ່າ. ອໍ ມັນກໍວ່າຄິດວ່າມີຢູ່ ຄ່ອຍເບິ່ງນີ້ແຫຼະ. ໄມ້ແຖວນີ້ກໍໄດ້ນະ ເຮັດເສົານີ້ ໄມ້ໂບະນີ້. ໃຊ້ໄມ້ໂບະ ເດີ ຝັງຫຼັກຢູ່. ເອົາໄວ້ພຽງຫຼັກເຂົາ ແດນ ແດນກໍເລີຍຈະເຮັດໃໝ່. ມັນບໍ່ມີໄມ້ເນາະ ມັນຍາກໄມ້. ເຫັນຜົນແລ້ວໃດ໋. ຮະ? ເຫັນຜົນແລ້ວໃດ໋. ເຫັນຜົນ? ເອີ ໃນໃສ? ມັນຢາກໄປແລ້ວ. ເອີ ກິນສົມ ຢາກໄປແລ້ວ. ໄວແທ້ ໄປທາງໃດນີ້ນະ? ຊິໃຫ້ໄປນຳບໍ່ນີ້? ໂອ້ຍ ໄປບໍ່ໄດ້ຕະນີ້. ເອີ ລາວຈະໄປເຂົ້າຫ້ອງນ້ຳແລ້ວພີ່ນ້ອງເອີຍ. ນີ້ແຫຼະບ່ອນນອນບ່າວຄຳຫຼ້າ. ເຮັດຫຍັງ? ໄປເບິ່ງບ່ອນນອນລາວພີ່ນ້ອງເອີຍ ລາວຊິນອນ. ພໍ່ເຈົ້າຊິໄປໄດ້ຫຳ? ບໍ່. ເຈົ້າ ຕາຍກ່ອນ ຖາມນີ້ເດີ. ເອີ ໄປນອນກ່ອນ ໄປນອນໃຫ້ເບິ່ງດູ ນອນບ່ອນໃດເຈົ້າຊິນອນນະ? ເຈົ້ານອນບົນຫາດບໍ່? ນອນແບບໃດ? ຄັກບໍ່ ຄັກບໍ່? ຄັກ ນີ້ແຫຼະພີ່ນ້ອງເອີຍ ໄດ້ນອນບ່ອນຄັກ ໄຄກວ່າຢູ່ພຸ້ນບໍ່? ໄຄກວ່າຢູ່ພຸ້ນບໍ່? ເຈົ້ານອນໃນເຟືອງກັບນອນໃນນີ້ ໂຕໃດຄັກກວ່າກັນ? ນອນນີ້ບໍ່ຄັກ? ໂດຍ ເດີ ລຸກນັ່ງ ລຸກນັ່ງ ລຸງຊິຖາມແລ້ວ ມື້ນີ້ພໍ່ເຈົ້າເຮັດຫຍັງໃຫ້ກິນນະ? ບໍ່ມີຫຍັງເລີຍ. ຕອນແລງນີ້ເຈົ້າມານອນນີ້ບໍ່ກັບພໍ່ນະ? ເຈົ້າຊິນອນໃສຊັ້ນ? ນອນຢູ່ພຸ້ນ ນອນຢູ່ຖຽງນະ. ເອົາ ນອນໃສ? ນອນພຸ້ນນະ. ເຈົ້າຕ້ອງມານອນນີ້ເດີ ຕອນແລງເດີ. ເຝົ້າເຄື່ອງເຝົ້າຂອງ ເຈົ້າບໍ່ເຝົ້າມັນເສຍໄດ໋. ໂອ້ ເຈົ້າຊິນອນ ເຈົ້ານອນສ່ວນນັ້ນບໍ່? ເຈົ້າຊິນອນສ່ວນນີ້. ພໍ່ເຈົ້າເດ້ຊັ້ນ? ພໍ່ໃຫ້ນອນລຸ່ມ. ເອົາແລ້ວ ປ້າ ນີ້ແຫຼະພີ່ນ້ອງ ຄັກແຫຼະ. ບ່ອນນອນນ້ອຍ ບ່ອນນອນໃຫຍ່ນະຂອງເຈົ້າ. ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ຮະ? ໃສ? ຄັກແລ້ວ ບ່າວຄຳຫຼ້າຂົນເຄື່ອງຂົນຂອງມາໝົດແລ້ວ ໄດ້ກະຕ໊ອບໃໝ່ ຄັກອີ່ຫຼີ. ເອົາຫຍັງລະລູກ? ໂອ້ ຜ້າຫົ່ມ ຜ້າຫົ່ມຜ້າປົກຂອງລາວພີ່ນ້ອງເອີຍນີ້. ລາວກໍໄດ້ບ່ອນນອນ ນອນກັບພໍ່ສອງຄົນເນາະ. ເຈົ້າກໍຍ່ຽວໃສ່ບ່ອນນອນຢູ່ບໍ່ເຈົ້ານະ? ບໍ່ໄດ້ຍ່ຽວ. ເຈົ້າບໍ່ຄິດຮອດຍ່າເຈົ້າບໍ່? ບໍ່ຄິດຮອດປ້າປະເສີດບໍ່? ຄິດຮອດລາວຢູ່ບໍ່? ເປັນແນວໃດຄືບໍ່ຄິດຮອດລາວ? ສະບູ. ຜູ້ ພີ່ນ້ອງ ນີ້ແຫຼະພີ່ນ້ອງເອີຍ ທາງນ້ອຍເຮືອນຂອງບ່າວຄຳຫຼ້າພີ່ນ້ອງເອີຍ. ຢ່າຊິແປງເພ ແປງຖູແຂ້ວ. ຖູແຂ້ວ ແປງແຂ້ວ ແປງແຂ້ວ ຢ່າເຮັດມັນ. ນີ້ແຫຼະພີ່ນ້ອງເອີຍ ເພິ່ນກໍໄດ້ຢູ່ກະຕ໊ອບ ເພິ່ນກໍຄັກແລ້ວພີ່ນ້ອງເອີຍເນາະ. ນີ້ແຫຼະຖືວ່າອັນນັ້ນເລີຍພີ່ນ້ອງເອີຍ. ໄດ້ກະຕ໊ອບຄັກແລ້ວ ໄດ້ບ່ອນນອນຄັກແລ້ວ. ຢ່າໄປເຮັດມັນເດີ ມັນຫັກເດີ. ບໍ່ເຮັດມັນເດ້ລູກ ມັນຫັກ. ຢ່າໄປເຮັດມັນເດ້ ພໍ່ໂຕຮ້າຍເດ້ ມັນຫັກເດ້. ນີ້ແຫຼະພີ່ນ້ອງ ກະຕ໊ອບບ່າວຄຳຫຼ້າພີ່ນ້ອງເອີຍ. ນີ້ແຫຼະເຮືອນຊານບ້ານແປ້ນຂອງບ່າວຄຳຫຼ້າ. ຈັ່ງໃດກໍດີໃຈນຳເພິ່ນພີ່ນ້ອງເນາະ ທີ່ວ່າໄດ້ກະຕ໊ອບເປັນຂອງຕົວເອງແລ້ວພີ່ນ້ອງເນາະ. ຖັງນ້ຳເພິ່ນກໍມີແລ້ວເນາະ ກໍຖືວ່າດິນກໍກວ້າງຂວາງເນາະ. ລາວຖ້າວ່າລາວຊິເຮັດຫຍັງຕໍ່ຫັ້ນແຫຼະພີ່ນ້ອງ. ຕອນນີ້ລາວກໍໄປທຸລະຫັ້ນນະພີ່ນ້ອງ. ນີ້ແຫຼະ ລາວຊິເຮັດຫຍັງຕໍ່ກໍໄດ້ ກໍລໍລຸ້ນນຳກັນອີກທີໜຶ່ງຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຕອບຖືວ່າໂອເຄແຫຼະພີ່ນ້ອງ. ທາງບ່າວຄຳຫຼ້າກໍໄດ້ເນາະ ເປັນກະຕ໊ອບທີ່ສວຍງາມ ສ່ຳຢູ່ສອງຄົນກັບລູກເນາະ ກໍພໍຢູ່ໄປພີ່ນ້ອງ. ບັງລົມບັງຝົນໄດ້ແລ້ວກໍໂອເຄແຫຼະ ຂອງເຮືອນບ່າວຄຳຫຼ້າກໍໄດ້ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພາດປະການໃດກໍຂໍໂທດຂໍອະໄພນຳເດີພໍ່ແມ່ພີ່ນ້ອງ. ພົບພໍ້ກັບຄລິບຕໍ່ໄປພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີ ສະບາຍດີ.